ມາເບິ່ງເສັ້ນທາງເນາະ ຈັງຫວັດນ່ານ ທາງພາກເໜືອຂອງປະເທດໄທເນາະ ເປັນເສັ້ນທາງສະເຫຼີມພະກຽດ 101 ພີ່ນ້ອງ ທີ່ເປີດເນາະ ໃໝ່ເພື່ອເຊື່ອມເຂົ້າມາຝັ່ງລາວ ທີ່ກົງກັບແຂວງໄຊຍະບູລີເນາະ. ເປັນຈັ່ງໃດພີ່ນ້ອງ ຖະໜົນບ້ານເຂົາ? ແລ້ວບັດນີ້ມາເບິ່ງຖະໜົນບ້ານເຮົາ. ໂອ້ ສະພາບເສັ້ນທາງ ເຫັນບໍ່ ຖະໜົນບ້ານເຮົາເປັນແນວໃດພີ່ນ້ອງ? ກໍຍັງມີຄວາຍ ແລ້ວກໍຢູ່ນອກເມືອງຄືກັນເນາະ ຖະໜົນອີ່ຫຍັງກໍແລ້ວແຕ່. ນີ້ກໍຄືຖະໜົນຂອງບ້ານເຮົາ. ບາງຄົນກໍບອກວ່າ ໂອ້ ນີ້ມັນເປັນຖະໜົນ ມັນບໍ່ແມ່ນຖະໜົນໃນຕົວເມືອງ ຈຳເປັນຕ້ອງເປັນໃນຕົວເມືອງບໍ່ພີ່ນ້ອງ? ຖະໜົນອັນໃດທີ່ມັນເປັນການຂັບເຄື່ອນເສດຖະກິດ ມີລົດ 10 ລໍ້ ມີລົດພ່ວງ ມີລົດຂົນສົ່ງປະຈຳ ນັ້ນແຫຼະຄືຖະໜົນທີ່ເປັນເສັ້ນເລືອດ. ບໍ່ກ່ຽວກັບໃນເມືອງຫຼືບໍ່ໃນເມືອງ ເບິ່ງຖະໜົນປະເທດໄທເນາະ. ຄຳວ່າເສັ້ນເລືອດເນາະ ຄັນມັນເສັ້ນເລືອດມັນອຸດຕັນໄປຈັ່ງໃດ? ຄືຈັ່ງລົດຄັນນີ້ນີ້ ທີ່ຂີ່ມາດີໆນີ້ ມັນຖະຫຼົ່ມລົງນີ້ ເພາະວ່າຫຍັງ? ຝົນຕົກມັນເຊາະເນາະ ເພາະວ່າເຮັດບໍ່ດີເນາະ. ເວລາຝົນຕົກມາມັນເຊາະ ມັນບໍ່ມີອີ່ຫຍັງທີ່ແບບມັນມາດຕະຖານຫັ້ນນະພີ່ນ້ອງ. ປານນັ້ນແລ້ວ ຢາກໃຫ້ຄົນອີສານເຂົາຍອມຮັບວ່າເປັນເຊື້ອພົງພັນ ຫຼືວ່າຊາດພັນດຽວກັບພວກເຈົ້າ ເຂົາຊິຍອມຮັບໄດ້ຈັ່ງໃດເນາະ? ແຄ່ເຄີຍເປັນອານາຈັກດຽວກັນ ເຂົາຍັງບໍ່ຍອມຮັບແລ້ວເນາະ. ເພາະສະນັ້ນ ແອດມິນກໍບໍ່ໄດ້ໄປໂທດອີ່ຫຍັງ ເພາະວ່າຫຍັງ? ຄົນເຮົານີ້ຊິດີ ຊິມີຄົນຍອມຮັບ ຫຼືຊິອີ່ຫຍັງກໍແລ້ວແຕ່ ມັນຕ້ອງເຮັດໃຫ້ຄົນອື່ນຍອມຮັບກ່ອນ. ຖ້າແມ່ນວ່າຈັກແມ່ນອີ່ຫຍັງ ມີແຕ່ຢາກວ່າຕົວເອງນີ້ດີເດັ່ນ ແຕ່ວ່າຄວາມຈິງແລ້ວນີ້ ມັນມີອີ່ຫຍັງແດ່ທີ່ແບບຊິໃຫ້ເຂົາພໍໃຫ້ເບິ່ງແລ້ວໜ້າ ປຶ້ມ ໜ້າຍິນດີນຳ. ຖ້າຍົກຕົວຢ່າງເນາະ ປະເທດອາເມລິກາ ປະເທດອາເມລິການີ້ເປັນປະເທດທີ່ມີຫຼາຍເຜົ່າພັນເຂົ້າໄປຢູ່ ບໍ່ວ່າຊາວຜິວດຳ ຜິວຂາວ ຊາວແບບເອເຊຍກໍມີນະ. ແຕ່ວ່າອາເມລິການີ້ມີນ້ຳໜຶ່ງໃຈດຽວ ຄືຄວາມຮັກຊາດເນາະ. ບໍ່ວ່າຊິໃຜກໍຢ່າເຂົ້າໄປໃນຫັ້ນ ເຂົາຄິດວ່າເຂົາເປັນຄົນອາເມລິກາເລີຍ. ຜິວດຳກໍຢ່າ ຜິວຫຍັງກໍຢ່າ ເຂົາເກີດຢູ່ໃນຫັ້ນ ເຂົາມີຄວາມຮັກຊາດ ມີຄວາມເປັນຊາດນິຍົມສູງ. ເຫັນບໍ່ ເຂົາຈັ່ງອອກໄປສະໝັກເປັນທະຫານເນາະ ເພື່ອຫຍັງ? ໄປປົກປ້ອງປະເທດຢູ່ຕາມມຸມໂລກຕ່າງໆ ທີ່ລັດຖະບານເຂົາສົ່ງໄປເນາະ. ເຂົາມີຄວາມຮັກຊາດ ເຂົາມີຄວາມຢາກໃຊ້ຊາດ ຮັບໃຊ້ຊາດເນາະ. ເຖິງແມ່ນວ່າຊິມາຈາກສາຍເລືອດ DNA ຈັກມາແຕ່ໃສກໍບໍ່ຮູ້ແຫຼະ ແຕ່ວ່າເຂົາປຶ້ມປີຕິ ຄວາມຍິ່ງໃຫຍ່ ຄວາມເປັນຊາດ ຄວາມທີ່ແບບບ້ານເຂົານະ ມັນມີອິດທິພົນນະ ເໜືອຊາວໂລກນະເນາະ. ເຂົາເກີດ ແມ້ແຕ່ຄົນລາວນະ ລູກຫຼານຄົນລາວໄປເກີດຢູ່ຫັ້ນ ຄົນລຸ້ນໃໝ່ນະ ເຂົາຍັງເວົ້າພາສາລາວບໍ່ໄດ້ເລີຍນະເນາະ. ເຂົາບໍ່ມີກະຈິດກະໃຈທີ່ຈະມາເວົ້າພາສາລາວ. ຖາມວ່າພໍ່ແມ່ເວົ້າລາວໄດ້ບໍ່? ກໍໄດ້ ແຕ່ພໍ່ແມ່ກໍບໍ່ມີເວລາໄປສອນລູກນຳ. ບາງຄົນເຂົາກໍສອນຢູ່ ແຕ່ມັນບໍ່ເອົາກໍມີ ເພາະວ່າເຂົາເກີດຢູ່ຫັ້ນ ໃຫຍ່ຢູ່ຫັ້ນ ແລ້ວກໍສຳຜັດວັດທະນະທຳອີ່ຫຍັງຂອງເຂົາຢູ່ໃນຫັ້ນເລີຍ. ບັດນີ້ຖ້າມາປຽບທຽບກັບລາວເປັນຈັ່ງໃດ? ມີອີ່ຫຍັງທີ່ແບບເປັນໜ້າເປັນຕາແດ່ບໍ່? ຂະໜາດຖະໜົນນີ້ກໍຍັງເປັນແບບນີ້ ພີ່ນ້ອງ. ຂະໜາດຖະໜົນນີ້ຍັງເປັນແບບນີ້ ໃຜຊິເບິ່ງແລ້ວ ໂອ້ ໃນອະດີດມັນ ບາງທີຍັງມີຂໍ້ກັງຂາແທ້ ໂອ້ຍ ມັນຍິ່ງໃຫຍ່ແທ້ບໍ່ວະ ໃນອະດີດເນຍ. ຊຸມື້ຄືບໍ່ເຫັນມີຫຍັງເນາະ ມັນກໍບໍ່ແນ່ເນາະ. ຍົກຕົວຢ່າງກໍຄືປະເທດທາງຕອນເໜືອຂອງປະເທດຈີນນະ ເຜົ່າຫຍັງທີ່ຂີ່ມ້າແບບຍິງທະນູຈົນແບບໄປປົກຄອງຮອດຢູໂຣບພຸ້ນ ຍິ່ງໃຫຍ່ແຮງ. ຊຸມື້ນີ້ບໍ່ມີຮອດປະເທດ ຊຸມື້ນີ້. ຖາມວ່າໃນອະດີດເຂົາຍິ່ງໃຫຍ່ບໍ່? ຍິ່ງໃຫຍ່ແຮງ. ເຂົາແບບກຽງໄກເນາະ ສູ້ລົບນີ້ສຸດຍອດເລີຍ. ຜູ້ໃດສັງຫານເນາະ ແຄ່ແມ່ທັບແຄ່ຄົນດຽວ ເຂົາເຂົ້າໄປບຸກສັງຫານເບິດ ແບບລ້າງເບິດເມືອງເລີຍຫັ້ນນະ ຄວາມຍິ່ງໃຫຍ່ຂອງເຂົາອະ. ແຕ່ວ່າຊຸມື້ນີ້ເປັນຈັ່ງໃດ? ຊຸມື້ນີ້ບໍ່ມີຮອດປະເທດ ມາລວມກັນຈັກເປັນປະເທດອີ່ຫຍັງ ແຕ່ຢູ່ໃນຈີນນັ້ນແຫຼະ ຈັກເຜົ່າໃດກາຍເປັນປະເທດຈີນແຜ່ນດິນໃຫຍ່ນັ້ນແຫຼະເນາະ. ເພາະສະນັ້ນແລ້ວນີ້ ຄວາມຍິ່ງໃຫຍ່ໃນອະດີດນີ້ ຊິໃຫຍ່ສ່ຳໃດກໍຢ່າເນາະ ແຕ່ວ່າເນາະ ຊົນເຜົ່ານັ້ນທີ່ແອດມິນວ່າມານີ້ ເຂົາລົ້ມສະຫຼາຍໄປຍ້ອນຫຍັງ? ຍ້ອນເຂົາປົກຄອງຄົນບໍ່ໄດ້ ເຮັດໃຫ້ປະຊາຊົນອົດຢາກຍາກແຄ້ນເນາະ ເຮັດໃຫ້ປະຊາຊົນທຸກຍາກ ເຂົາກໍບໍ່ເອົານຳ ເຂົາກໍແຕກເປັນກົກເຫຼົ່າກົກນ້ອຍ ສຸດທ້າຍກໍມາເປັນປະເທດຈີນເນາະ ພີ່ນ້ອງເນາະ. ແຕ່ຖ້າທຽບກັບອາເມລິກາເນາະ ພີ່ນ້ອງ ເປັນຈັ່ງໃດອາເມລິກາ? ເຂົາບໍ່ແຕກກັນໃດ. ມີຢູ່ຄັ້ງໜຶ່ງເຂົາກໍພະຍາຍາມຊິແຍກດິນແດນ ສະໄໝຈອດ ວໍຊິງຕັນນະ ຄືເຜົ່າອິນເດຍແດງນະ ເຂົາພະຍາຍາມຊິແບ່ງແຍກປະເທດ ຈົນເກີດການສູ້ລົບກັນບໍ່ແມ່ນໜ້ອຍ ຄົນເສຍຊີວິດກໍບໍ່ແມ່ນໜ້ອຍຄືກັນ. ແຕ່ສຸດທ້າຍແລ້ວເປັນຫຍັງ? ຫຼັງຈາກເນາະ ເຂົາມາເປັນປະເທດແລ້ວເປັນຈັ່ງໃດ? ເຂົາກັບມາເປັນປະເທດແລ້ວ ເຂົາກໍມີຄວາມຮັກຊາດເປັນອັນໜຶ່ງອັນດຽວກັນ. ຈັກເຜົ່າໃດ ເຜົ່າອິນເດຍແດງ ຈັກເຜົ່າໃຜ ຈັກເອເຊຍ ຈັກຢູໂຣບ ໄປລວມກັນຢູ່ຫັ້ນ ມີຮອດຊາວຢິວພຸ້ນ ທີ່ເປັນລະດັບມະຫາເສດຖີຢູ່ອາເມລິກາ ກໍບໍ່ແມ່ນວ່າສາຍເລືອດອາເມລິກາມາແຕ່ກຳເນີດ ເຂົາກໍເປັນຊາວຢິວບາງຄົນນະ ແຕ່ເຂົາກໍຍັງຮັກຄວາມເປັນອາເມລິກາ ເຂົາຍັງຮັກຄວາມເປັນຊາດຂອງເຂົາ. ເຜີໆເຂົາອາດຊິລືມຊ້ຳ ບໍ່ຈັກວ່າເຂົາເຄີຍມີບັນພະບຸລຸດເປັນຢິວບໍ ຫຼືເປັນອີ່ຫຍັງກໍບໍ່ຮູ້ເນາະ ເປັນຊາດຕິພັນມາຈາກທະວີບໃດເຂົາກໍບໍ່ຮູ້ ອາດຊິສະໄໝລຸ້ນລູກລຸ້ນຫຍັງເກີດໄດ້ໃຫຍ່ມາ ເຂົາອາດຊິລືມໄປກໍບໍ່ຮູ້ ຫຼືເຂົາອາດຊິຍັງຄິດເຖິງກໍບໍ່ຮູ້ເນາະ ພີ່ນ້ອງເນາະ. ນັ້ນແຫຼະຄືດັ່ງທີ່ແອດມິນເວົ້າມື້ນີ້ເນາະ ບໍ່ແມ່ນວ່າຊິມາເວົ້າໜິບແນມຫຍັງແຕ່ຢ່າງໃດເນາະ ຄືຄວາມຈິງກໍຄືຄວາມຈິງຫັ້ນແຫຼະພີ່ນ້ອງ. ຄຳເວົ້າທີ່ແອດມິນເວົ້າບໍ່ມີການໜິບແນມ ບໍ່ມີການແບບດູໃຫ້ຄົນຟັງນີ້ດ້ອຍວ່າ ຕົວເອງນີ້ສູງກວ່າແນວໃດ ມີຄວາມຮູ້ກວ່າແນວໃດເນາະ. FC ບໍ່ຕ້ອງຄິດແນວນັ້ນເນາະ ມັນບໍ່ມີໃຜເນາະ ຮູ້ເໜືອກວ່າໃຜ ສະຫຼາດກວ່າໃຜ ມັນຢູ່ທີ່ໂອກາດ ຢູ່ທີ່ວາລະໂອກາດ ມັນຢູ່ທີ່ການປົກຄອງນຳ ວ່າຜູ້ນຳທີ່ປົກຄອງນັ້ນ ເຮັດໃຫ້ຊົນຊາດນັ້ນ ເຮັດໃຫ້ປະຊາຊົນໃນແຜ່ນດິນນັ້ນໆ ມີຄຸນນະພາບ ມີຄວາມຮູ້ຄວາມຫຼັກແນວໃດ ກໍຢູ່ທີ່ຜູ້ນຳປະເທດຢ່າງດຽວເນາະ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ.